ຂ້ອຍນາຕາໂອກຳລັງ ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອັມພາລາວ. ມື້ນີ້ຊິມາເຮັດເມນູແກງຂຽດເນາະ, ບໍ່ແມ່ນໝົກຂຽດເດີຊຸດນີ້ ແກງຂຽດ. ໄປເບິ່ງກັນເລີຍເນາະທຸກຄົນ ເພາະວ່າຕອນນີ້ກໍຊິທ່ຽງແລ້ວ ເຮັດເມນູກິນທ່ຽງເລີຍທຸກຄົນ. ໄປ. ສາວຍິງເພິ່ນຊິແກງອັນຂຽດໃສ່ໝາກຟັກພີ່ນ້ອງ. ໝາກຟັກເພິ່ນໄດ້ມາແຕ່ດົນແລ້ວ ຍັງບໍ່ໄດ້ອັນເຮັດກິນ. ມາມື້ນີ້ເພິ່ນຊິມາແກງໃສ່ຂຽດ ເຮັດແຕ່ເຂົາເຈົ້າແກງໃສ່ເປັດໃສ່ໄກ່ ສາວຍິງແກງໃສ່ຂຽດພີ່ນ້ອງ. ແລ້ວແຕ່ຜູ້ມັກຫັ້ນແຫຼະ. ແກງໃສ່ຫຍັງກໍໄດ້ຊະ ຊິວ່າງ່າຍໆ. ໂອ້ ຊີ້ນຫັກ. ເຮັດງານກ່ຽວກັບເດີນເຮືອບໍ່ອ້າຍ? ກິນເຂົ້າຍັງລະຄົນສວຍ? ກ່ອນເຮົາຊິເອົາໄປເຮັດກິນ ເຮົາກໍລອກເປືອກຊະກ່ອນ ເພາະວ່າມັນແຂງ. ເບິ່ງແດ່ ເບິ່ງສາວຍິງລອກພີ່ນ້ອງ ໃຊ້ຄວາມອັນພະຍາຍາມສ່ຳໃດ. ຄືຊິເອີ້ນໝາກໂຕນເນາະ ລາງຄົນກໍເນາະ. ແມ່ນ. ທັກທາຍນ້ອງບິວ ສະບາຍດີນ້ອງບິວ ສະບາຍດີ. ນີ້ ອັນນີ້ຄືຂຽດທີ່ສາວຍິງເພິ່ນໄປຍ່ຽງມາໄດ້ຫຼາຍມື້ແລ້ວທຸກຄົນ ຍັງບໍ່ທັນເຮັດກິນ. ມາມື້ນີ້ບໍ່ມີແນວກິນ ແລ້ວກໍເລີຍໄດ້ເຮັດກິນ. ພັກໄວ້ຫຼາຍມື້ກໍຍັງຄືເກົ່າເນາະ. ນີ້ທຸກຄົນ ອັນນີ້ຄືຜັກຕຽມຊິໃສ່ແກງເນາະ ແກງຂຽດ. ມີຜັກບົ່ວ ຜັກນາງຕູ ແລ້ວກະໝາກເລັ່ນ ສົ້ມໝາກເລັ່ນ ສົ້ມໝາກເລັ່ນ ແລ້ວກະມີສົ້ມໃບນຳໂມງນຳ. ຄືຊິສົ້ມຂະໜາດ ໃບນຳໂມງກັບໝາກເລັ່ນນີ້ໃສ່ກັນ ໂອ້ ຄືຊິສົ້ມອຳລຳ. ມັກເຮັດສົ້ມໆເນາະ ສາວຍິງເພິ່ນເຮັດນະ. ຄັນເປັນປະເພດອັນແບບນີ້ນະ ເພາະມັນດັບຄາວໄດ້ດີເດ້. ແມ່ນ ຊິມາຊອຍໝາກຜັກທຸກຄົນ ຊິແກງໃສ່ອັນຂຽດ. ບໍ່ຮູ້ວ່າສາວເອີ້ນຊິມັກຫຼືບໍ່ ແຕ່ສຳລັບສາວຍິງນະ ມັກນະພີ່ນ້ອງ. ໄດ້ເບິດ ເປັນຄົນງ່າຍ ໆ ຄົນງ່າຍໆ ກິນງ່າຍຢູ່ງ່າຍບໍ່? ກິນງ່າຍຢູ່ງ່າຍພີ່ນ້ອງ. ສາວຍິງພາກິນຫຍັງກະກິນ ພາເຮັດຫຍັງກະເຮັດ. ສາວລິນເພິ່ນກໍມາແລ້ວ ແຕ່ວ່າເພິ່ນນັ່ງຖ້າຢູ່ນອກ. ເຮັດແນວກິນໄດ້ ເຮັດໃຫ້ເພິ່ນກິນນຳແດ່ຕິ. ມື້ນີ້ບັນຍາກາດກໍດີດີພີ່ນ້ອງ ເພາະວ່າຝົນຕົກ ຫົນທາງກໍເປື້ອນຫຼາຍເຕີບ ແຮງເຕີບໄດ໋ຝົນມື້ຊຸດນີ້. ໂອເຄທຸກຄົນ ແລ້ວຮຽບຮ້ອຍ ແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ແລ້ວ ແລ້ວກໍຍັງແຕ່ຜັກບົ່ວເນາະ. ແມ່ນ. ຫັນມາເບິ່ງໝໍ້ບາດນີ້ນະ ຫົດຈົນຟູມ ເພິ່ນວ່າສາວຍິງເພິ່ນເອົາຂຽດໃສ່ແລ້ວ. ມີຕັບ ອັນນີ້ຄືບ່າຍ 2 ໂມງພີ່ນ້ອງ ບ່າຍ 2 ໂມງໃສ່ 2 ໂມງນີ້ເພິ່ນຊິສົ້ມດີພີ່ນ້ອງ. ເພິ່ນຊິສົ້ມແຮງ ສາວເອີ້ນເຈົ້າກະວ່າ ຈະໃສ່ເບິດຢູ່ ໃສ່ເບິດ. ດຽວສາວຍິງຊິເອົາໝາກຜັກລົງເດີພີ່ນ້ອງ ເພາະວ່າໝາກຜັກເພິ່ນກໍນານເປື່ອຍພີ່ນ້ອງ ກໍເລີຍຊິເອົາໝາກຜັກລົງກ່ອນ ໃບຜັກເອົາລົງນຳຫຼັງທຸກຄົນ. ຜູ້ໃດແດ່ເຄີຍແກງຂຽດໃສ່ໝາກຟັກ? ສາວຍິງນະກິນໄດ້ເລີຍເດ້ ເພາະວ່າມັກຫັ້ນເດ້. ເນາະ ເຊີນເນາະ. ຫຶ? ຜັກຫອມນີ້. ວັນນີ້ກໍຊອຍຜັກບົ່ວ ຕຽມໄວ້ໃສ່ຕົບທ້າຍ ໃສ່ພ້ອມກັບຜັກອີ່ຕູ່ຕົບທ້າຍເນາະ. ແມ່ນ. ຊິເອີ້ນຜັກນາງໂຕມາແບບສຸພາບ. ໃສ່ເບິດແລ້ວນະ ສະຍິງ. ໃສ່ເບິດບໍ່? ມັນຈະເປັນແຕ່ໃບຜັກບໍ່? ເບິດແລ້ວລະ ມັນຮຸບ ມັນຍຸບລົງ ມັນກໍມີໜ້ອຍໜຶ່ງດອກ. ເອົາ ໃສ່ເບິດກໍໃສ່ເບິດ ແລ້ວແຕ່ ກິນຜັກຫຼາຍໆ ຈະມີປະໂຫຍດນະທຸກຄົນ. ສ່ວນກໍມີໝາກເລັ່ນເລີຍ. ຈະເອີ້ນເພິ່ນເອົາມາແຕ່ສວນເພິ່ນ. ຕຽມທຸກຢ່າງໄວ້ເນາະ ຖ້າຂຽດມັນສຸກ ຕຽມພ້ອມທຸກ ຢ່າງ ຂຽດເປື່ອຍກໍຊິໄດ້ເອົາຜັກລົງ. ເອົາລະ ຢ້ານມັນສົ້ມ ເພາະວ່າມີໃບນະໂມງນຳແລ້ວ. ມື້ນີ້ສາວຍິງຈະມາປຸງພີ່ນ້ອງ ມີເກືອ ປຸງລົດ ລົດດີໃສ່ເກືອເຄື່ອງໜຶ່ງເນາະ ລົດດີ ໃສ່ແປ້ງນົວ ເກືອ ແລ້ວກໍລົດດີ ລົດດີ ເກືອ ລົດດີ ແປ້ງນົວເນາະ ສາວຍິງເພິ່ນໃສ່ນະ ໃສ່ລວມກັນໄດ້ເລີຍ. ເລີ່ມປຸງ ຕຽມໃສ່ຜັກ ບາດນີ້ ບາດນີ້ກໍຊິມາໃສ່ຜັກພີ່ນ້ອງ. ມີຫອມບົ່ວ ແລ້ວກໍມີໝາກເລັ່ນທຸກຄົນ. ເຕັມໝໍ້ ນ້ຳມັນກໍຍຸບດອກ ບໍ່ຍາກ ຄາວດຽວ ຜັກບົ່ວມັນຍຸບໄວ. ຂະໜາດໃສ່ລະ ບໍ່ໃສ່ຫຼາຍເດ້ເນາະ ນີ້ເທົ່າເນາະ ຖ້າມັນໃສ່ບໍ່ຫຼາຍນະ. ນີ້ທຸກຄົນ ນີ້ພີ່ນ້ອງ ໃກ້ຊິໄດ້ກິນແລ້ວທຸກຄົນ ຂຽດກໍເລີ່ມເປື່ອຍແລ້ວ ເປື່ອຍແລ້ວ ຜັກອັນ ໝາກອັນນັ້ນກໍ ເປື່ອຍແລ້ວ ຍັງແຕ່ໝາກເລັ່ນ ອັນໝາກອັນນີ້ນະເປື່ອຍແລ້ວອັນນີ້ ໝາກເລັ່ນກໍບໍ່ຍາກດອກ ຄາວດຽວ. ມື້ນີ້ນະ ແກງຂຽດແບບວ່າຜັກຫຼາຍແຮງພີ່ນ້ອງ ຜັກນາງໂຕກໍຫຼາຍ ຜັກບົ່ວກໍຫຼາຍ ແລ້ວກໍມີໝາກຟັກ ໃສ່ຫຼາຍໆຢ່າງມັນຈັ່ງແຊບ ລວມມິດ. ຈັກໜ້ອຍຈັ່ງປຸງ. ເສັດເປັນທີ່ຮຽບຮ້ອຍ ຕັກເສີບພີ່ນ້ອງ. ມາເດີພີ່ນ້ອງ ກິນເຂົ້າແກງຂຽດນຳສາວຍິງ ສາວເອີນ ສາວເອີນ ສາວຍິງ. ໂອ້ຍ ຫອມຜັກນາງໂຕເດ້ ເພາະວ່າສາວຍິງເພິ່ນໃສ່ຫຼາຍໆ ເກັບມານະໃສ່ຈົນເບິດ ເກັບມາຫຼາຍໆ ເນັ້ນຜັກນາງໂຕຫຼາຍໆ ມັນກະຫອມເດ້ພີ່ນ້ອງ. ມາ ມາທຸກຄົນກິນເຂົ້າ. ມາພີ່ນ້ອງ ກິນເຂົ້າເດີທຸກຄົນ. ເດີ ມາທາວິນມາ ມາເດີທາວິນ. ຫັນກ້ອງເຂົ້າໜ້າເຈົ້າດູ. ປ້າຢາກເຫັນເຈົ້າ ເປັນຍັງໄງລະ ຮະ? ສາວໆ ເຂົາບອກວ່າສະບາຍ ເພິ່ນວ່າ ແມ່ນໆໆ ສາມລຸມໜຶ່ງ ສາມລຸມໜຶ່ງ. ສົ້ມຄັກອີ່ຫຼີ ສົ້ມແຂ້ວ ສົ້ມໃບນະໂມງ ແລ້ວກໍສົ້ມໝາກເລັ່ນ ແລ້ວກໍສາວຍິງອັນຕົບທ້າຍສົ້ມໝາກຂາມ ຍັງໃສ່ໝາກຂາມຕື່ມ ສາວເອີ້ນວ່າບໍ່ໃສ່ກໍຢ່າ ມັນຊິສົ້ມ ຢ່າງສົ້ມອີ່ຫຼີ ແຕ່ວ່າແຊບ ສົ້ມແຊບພີ່ນ້ອງ. ຫັນແລ້ວ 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 ແລ້ວ. ຫັນແລ້ວ ຫັນແລ້ວ. ຄິດຮອດເຈົ້າ. ມາ ມາ ອ້າຍໃບສີ ລືມເອີ້ນໃບສີ ອ້າຍໃບສີ ມາເດີ ອ້າຍໃບສີ ກິນເຂົ້າເດີ. ຢູ່ໃນໃຈສະເໝີ ຮູ້ບໍ່ ຄືຄົນດຽວ. ຂ້ອຍບໍ່ມີຫຼາຍຄົນດອກ ຂ້ອຍມີແຄ່ຄົນດຽວ. I love you. ເຂົ້າມາໄດ້ ເຂົ້າມາໄດ້ ໂອ້ຍ ມາເວົ້າກັນໄດ້ ບໍ່ເປັນຫຍັງ ພໍດີເລີຍ ສາມເວລາຈັດໄປ. ເພິ່ນວ່າເຊົ້າ ທ່ຽງ ແລງບໍ ເຊົ້າ ສອງ ແລງ ສອງບໍ. ມາເດີ ມາເດີ ແຊບ ໃຜບໍ່ໄດ້ກິນເສຍໃຈເດີ. ແມ່ນ ຊິມີສາມລົດເດ້ ນົວ ສົ້ມ ແຊບ. ຂ້ອຍໃຫ້ 100,000 ເລີຍ ສາມຄົນ ສາມຄົນ ໄມ່ຕ້ອງເອົາຫຼອກ 90,000.